ວັນທີ 26 ມັງກອນ 2026 ນີ້ ຢູ່ທີ່ວັດປ່າສິລິໄຕຍາລາມ ບ້ານລະຍາວ ເມືອງສາມັກຄີໄຊ ແຂວງອັດຕະປື ໄດ້ມີພິທີເປີດງານບຸນປະຕິບັດທຳກຳມະຖານປະຈຳປີ 2025 ຫາ 2026 ຢ່າງເປັນທາງການ. ໃຫ້ກຽດເຂົ້າຮ່ວມເປັນປະທານຝ່າຍພະສົງໂດຍພະອາຈານໃຫຍ່ ສີສະຫວາດ ເທບວົງສາ ກຳມະການອົງການພຸດທະສາສະໜາສະພາລາວສູນກາງ, ປະທານອົງການພຸດທະສາສະໜາສະພາລາວແຂວງອັດຕະປື. ຝ່າຍຄາລະວາດໂດຍມີທ່ານ ສີໄລ ສີສະແຫວງສຸກ ຄະນະປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ພ້ອມດ້ວຍການນຳຈາກພະແນກການອ້ອມຂ້າງແຂວງ ແລະ ພຸດສາສະນິກະຊົນເຂົ້າຮ່ວມຢ່າງພ້ອມພຽງ. ໃນພິທີ ພະອາຈານ ພອນສະຫວັນ ມະນີໂທ ຄະນະປະຈຳອົງການພຸດທະສາສະໜາສະພາລາວແຂວງ ໄດ້ຂຶ້ນລາຍງານແຜນການເຄື່ອນໄຫວຂອງງານບຸນປະຕິບັດທຳໃນຄັ້ງນີ້ ອີງຕາມທຳມະນູນສົງລາວ ສະບັບປັບປຸງ, ອີງຕາມດຳລັດວ່າດ້ວຍການຄຸ້ມຄອງປົກປ້ອງການເຄື່ອນໄຫວສາສະໜາຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ຄະນະບໍລິຫານງານອົງການພຸດທະສາສະໜາສະພາລາວແຂວງອັດຕະປື ເຫັນດີເປັນເອກະພາບກັນເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານ, ເຊິ່ງການຈັດງານມີຈຸດປະສົງຫຼັກເພື່ອສົ່ງເສີມພຸດທະສາສະໜາໃຫ້ມີຄວາມຈະເລີນຮຸ່ງເຮືອງ, ສືບທອດກິດຈະກຳງານບຸນປະຕິບັດທຳຂອງວັດປ່າສິລິໄຕຍາລາມ ທີ່ເຄີຍຈັດຕັ້ງປະຕິບັດມາເປັນປະຈຳທຸກປີ ແລະ ເພື່ອເຕົ້າໂຮມຄວາມສາມັກຄີຂອງພະສົງສາມະເນນ ຕະຫຼອດຮອດພຸດທະສາສະໜານິກະຊົນບັນດາເຜົ່າ ແລະ ເປັນການຝຶກອົບຮົມຈິດໃຈໃຫ້ມີຄວາມສະຫງົບ, ມີສະຕິ ແລະ ເກີດປັນຍາ ເພື່ອໃຫ້ຮູ້ເທົ່າທັນສະພາວະທຳ ຫຼື ຄວາມເປັນຈິງຂອງຊີວິດ. ໂອກາດນີ້ ທ່ານ ສີໄລ ສີສະແຫວງສຸກ ກໍໄດ້ຂຶ້ນຜ່ານບົດລາຍງານການກະກຽມຄວາມພ້ອມຂອງທາງພາກລັດ ເພື່ອອຳນວຍຄວາມສະດວກໃຫ້ແກ່ງານບຸນໃນຄັ້ງນີ້. ທ່ານໄດ້ເນັ້ນໜັກວ່າ ທາງຄະນະກຳມະການປົກຄອງແຂວງ ໄດ້ມີການຈັດກຽມພາຫະນະເພື່ອຮັບສົ່ງພະສົງສາມະເນນ ແລະ ຜູ້ມາຮ່ວມງານ, ເລັ່ງວຽກງານໂຄສະນາປະຊາສຳພັນຜ່ານສື່ຕ່າງໆ ເພື່ອໃຫ້ສັງຄົມໄດ້ຮັບຮູ້ຢ່າງກວ້າງຂວາງ. ນອກຈາກນັ້ນ, ຍັງໄດ້ຈັດຕັ້ງເວນຍາມ ແລະ ກຽມຄວາມພ້ອມດ້ານການແພດ ເພື່ອຮອງຮັບກໍລະນີສຸກເສີນທາງດ້ານສຸຂະພາບຂອງຜູ້ປະຕິບັດທຳຕະຫຼອດໄລຍະການຈັດງານ. ໃນຕອນທ້າຍຂອງພິທີ, ພະອາຈານໃຫຍ່ ສີສະຫວາດ ເທບວົງສາ ໄດ້ມີສຸນທອນພົດ ກ່າວເປີດງານຢ່າງເປັນທາງການ. ທ່ານໄດ້ໃຫ້ຄຳໂອວາດອັນຊົງຄຸນຄ່າແກ່ພະສົງສາມະເນນ ພໍ່ຂາວ ແລະ ແມ່ຂາວ ໃຫ້ມີຄວາມວິລິຍະອຸດສາຫະ ຕັ້ງໃຈບຳເພັນຕະບະທຳ ຕາມຫຼັກຄຳສອນຂອງພະພຸດທະເຈົ້າ ເພື່ອຮັກສາໄວ້ເຊິ່ງຮີດຄອງປະເພນີ ແລະ ວັດທະນະທຳອັນດີງາມຂອງຊາດລາວ. ໃນງານມີຜູ້ເຂົ້າຮ່ວມປະຕິບັດທຳທັງໝົດ 252 ອົງ, ໃນນັ້ນພະສົງ 35 ອົງ, ສາມະເນນ 123 ອົງ. ງານຝຶກອົບຮົມສິນລະທຳກຳມະຖານໃນຄັ້ງນີ້ ຈະດຳເນີນແຕ່ວັນທີ 26 ມັງກອນ 2026 ຫາ 1 ກຸມພາ 2026 ລວມເປັນເວລາ 7 ວັນ ຈຶ່ງຈະສິ້ນສຸດລົງ. ປີ 2025 ດ່ານພາສີສາກົນພູເກືອ ແຂວງອັດຕະປື ໄດ້ຮັບຕົວເລກມອບໝາຍແຜນຈັດເກັບລາຍຮັບຈາກພາສີປະຈຳແຂວງ ກໍຄືກົມພາສີຈຳນວນ 144 ຕື້ກີບ. ຜ່ານການຈັດຕັ້ງປະຕິບັດຕົວຈິງໝົດປີ ປີ 2025 ສາມາດເກັບລາຍຮັບໄດ້ 236 ຕື້ກວ່າກີບ, ເທົ່າກັບ 164.31 ສ່ວນຮ້ອຍຂອງແຜນການປີ ຫຼື ເທົ່າກັບ 92 ຕື້ກວ່າກີບ, ທຽບໃສ່ໄລຍະດຽວກັນຂອງປີຜ່ານມາເພີ່ມຂຶ້ນ 59.68 ສ່ວນຮ້ອຍ. ທ່ານ ສີມອນ ອຸທິຄູນ ຫົວໜ້າດ່ານພາສີສາກົນພູເກືອ ໄດ້ໃຫ້ສຳພາດເມື່ອວັນທີ 22 ມັງກອນນີ້ວ່າ ສາເຫດທີ່ພາໃຫ້ການຈັດເກັບລາຍຮັບຢູ່ດ່ານພາສີສາກົນພູເກືອໄດ້ຕາມແຜນການ ແລະ ລື່ນແຜນການ ແມ່ນຍ້ອນໄດ້ຮັບການຊີ້ນຳຢ່າງໃກ້ຊິດຕິດແທດຈາກຄະນະພັກຄະນະນຳສູນກາງ ແລະ ທ້ອງຖິ່ນ, ບວກກັບຄວາມເປັນເອກະພາບ ແລະ ການຮ່ວມມືຈາກພາກສ່ວນທີ່ກ່ຽວຂ້ອງ. ທີ່ສຳຄັນແມ່ນຍ້ອນຄວາມເອົາໃຈໃສ່ ແລະ ຄວາມຮັບຜິດຊອບສູງຕໍ່ໜ້າທີ່ທີ່ໄດ້ຮັບມອບໝາຍຂອງເຈົ້າໜ້າທີ່ພາສີປະຈຳດ່ານ, ຈຶ່ງເຮັດໃຫ້ມີຜົນສຳເລັດຫຼາຍດ້ານ. ພ້ອມນີ້ກໍມີບັນດາກົດໝາຍ, ບົດແນະນຳ, ຄຳສັ່ງ, ແຈ້ງການຕ່າງໆ ເປັນບ່ອນອີງການຈັດຕັ້ງປະຕິບັດ, ຈຶ່ງເຮັດໃຫ້ການຈັດເກັບລາຍຮັບພາຍໃນ 1 ປີຜ່ານມາປະຕິບັດໄດ້ລື່ນແຜນການ. ທ່ານ ສີມອນ ອຸທິຄູນ ຫົວໜ້າດ່ານພາສີສາກົນພູເກືອ ແຂວງອັດຕະປື ໄດ້ໃຫ້ຮູ້ຕື່ມອີກວ່າ ປີ 2026 ນີ້ ທາງພາສີປະຈຳດ່ານພູເກືອຈະສືບຕໍ່ການນຳພາຊີ້ນຳດ້ານການເມືອງແນວຄິດ, ໃຫ້ພະນັກງານລັດຖະກອນດ້ວຍຫຼາຍຮູບການ, ໂດຍການເຜີຍແຜ່ເຊື່ອມຊຶມຄຳສັ່ງ ແລະ ລະບຽບການຕ່າງໆທີ່ພັກລັດວາງອອກໃນແຕ່ລະໄລຍະ, ເພື່ອໃຫ້ເຂົາເຈົ້າມີແນວຄິດອຸ່ນອຽງ, ທຸ່ນທ່ຽງ, ເຊື່ອໝັ້ນຕໍ່ການນຳພາ, ນັບຖືລະບຽບວິໄນ, ມີຄວາມສາມັກຄີກັນ, ເປັນເອກະພາບໃນທຸກດ້ານ, ມີຄວາມຫ້າວຫັນ ແລະ ສາມາດເຮັດລ່ອນໜ້າທີ່ທີ່ຂັ້ນເທິງມອບໝາຍໃຫ້. ເພີ່ມທະວີວຽກງານປ້ອງກັນຄວາມສະຫງົບຂອບເຂດພາຍໃນດ່ານ ແລະ ນອກດ່ານ ໃຫ້ມີຄວາມໜັກແໜ້ນເຂັ້ມແຂງ, ປາສະຈາກຊ່ອງວ່າງ ແລະ ຮັບປະກັນໄດ້ຕໍ່ກົດໝາຍລະບຽບການກຳນົດ. ສຸມໃສ່ການກວດກາລາດຕະເວນສະກັດກັ້ນສິນຄ້າເຄື່ອງຂອງລັກລອບໜີພາສີໃນທຸກຮູບແບບ, ທັງພາຍໃນດ່ານ ແລະ ນອກດ່ານ. ເພີ່ມທະວີຄວາມຮັບຜິດຊອບຕໍ່ວຽກງານວິຊາສະເພາະໃນແຕ່ລະກຸ່ມວຽກໃຫ້ເຂັ້ມແຂງ ແລະ ຮັບປະກັນການບໍລິການດ້ານຄວາມວ່ອງໄວໃຫ້ຖືກຕ້ອງ ແລະ ທ່ວງທັນເວລາ. ສູ້ຊົນຈັດເກັບລາຍຮັບໃຫ້ໄດ້ຕາມຄາດໝາຍທີ່ທາງການຈັດມອບໝາຍໃຫ້. ເອົາໃຈໃສ່ປະຕິບັດຕໍ່ກອງປະຊຸມຂອງກົມພາສີສະບັບເລກທີ 16289/ກພສ ລົງວັນທີ 25 ທັນວາ 2024 ໃຫ້ໄດ້ຮັບໝາກຜົນສືບຕໍ່ເລັ່ງທວງ ສະສາງລະບອບ IM8 ແລະ IM5 ທີ່ຍັງຄ້າງສະສາງໃນປີຜ່ານມາ. ສືບຕໍ່ສະເໜີຫາກົມພາສີກ່ຽວກັບການຈົດຮັບຈົດຈ່າຍເງິນມອບທີ່ຍັງຄ້າງສະສາງ. ສືບຕໍ່ດັນຊຸກຍູ້ໃຫ້ບໍລິສັດທີ່ມາເຄື່ອນໄຫວນຳເຂົ້າສົ່ງອອກໃຫ້ມີເງື່ອນໄຂກ້າວສູ່ບໍລິສັດມາດຕະຖານ AEO.